ຄັນໄດ້ໄປໃສ່ວັນອາຍຸ. ສຳລັບຄລິບນີ້ແມ່ນເປັນຄລິບທີ່ຂ້າພະເຈົ້າຈະພາເພື່ອນໆທຸກຄົນນີ້ມາດາວໂຫຼດວິດີໂອເທິງຕິກຕັອກແບບບໍ່ມີລາຍນ້ຳເນາະ. ກໍລະນີເຮົາດາວໂຫຼດວິດີໂອເຂົາເຈົ້າມາເນາະ ຕົວຢ່າງວ່າ ໂອ້ຍ ປຶ້ງຕະລິງບັບ ຕົວຢ່າງວ່າເຮົາດາວໂຫຼດເພງ ກໍລະນີແບບເຮົາໂຫຼດເພງແບບບັນທຶກຢູ່ໃນຕິກຕັອກແບບທົ່ວໄປ ເຮົາມັກຈະບັນທຶກຢູ່ໃນຕິກຕັອກແບບນີ້ເລີຍເນາະ. ແຕ່ວ່າເວລາເຮົາດາວໂຫຼດແລ້ວ ມັນຊິຕິດຊື່ລາຍນ້ຳເຂົານຳວິດີໂອນຳ. ແລ້ວເຮົາມາເບິ່ງວິດີໂອທີ່ເຮົາດາວໂຫຼດແບບທົ່ວໄປເນາະ ທີ່ເຮົາບັນທຶກເອົາໃນຕິກຕັອກ. ນີ້ໃຫ້ທຸກຄົນສັງເກດເບິ່ງວ່າຢູ່ໃນວິດີໂອນີ້ມັນຕິດລາຍນ້ຳຊື່ຕິກຕັອກເຂົາເຈົ້າມານຳເນາະ ແບບນີ້. ເດ ມັນຕິດລາຍນ້ຳແບບນີ້ເນາະ. ແຕ່ອີກວິທີໜຶ່ງທຸກຄົນ ວິທີໜຶ່ງທີ່ເຮົາດາວໂຫຼດແບບ ສຳລັບວິທີການດາວໂຫຼດແບບບໍ່ມີລາຍນ້ຳ ກໍແມ່ນໃຫ້ທຸກຄົນນີ້ມາຄລິກທີ່ວິດີໂອທີ່ເຮົາຕ້ອງການຈະດາວໂຫຼດ, ຈາກນັ້ນໃຫ້ຄລິກທີ່ຄຳວ່າແຊ ແລ້ວເຮົາມາຄັດລອກລິງ ຫຼືວ່າກັອບປີ້ສຳເນົາລິງມາ ແລ້ວເຮົາມາເຂົ້າມາວາງຢູ່ໃນແອັບ ຕົວນີ້ເນາະ ດາວໂຫຼດ. ເປີດຕິກຕັອກ ຄັດລອກລິງ ໄດ້ຮັບແລ້ວ ປຶບ ນີ້ ເຮົາມາວາງລິງເນາະ. ດຽວ ກໍລະນີເຮົາກັອບປີ້ລິງແລ້ວ ມັນຊິວາງອັດຕະໂນມັດຢູ່ໃນນີ້ ປຶບ ເຮົາກະດາວໂຫຼດ. ນີ້ເຮົາດາວໂຫຼດແບບບໍ່ມີລາຍນ້ຳນີ້ທຸກຄົນ ປຶບ ອະນຸຍາດ ເລີ່ມຕົ້ນການດາວໂຫຼດ ເພາະວ່າເຮົາມາສັງເກດເບິ່ງເນາະວ່າ ເບິ່ງວ່າແອັບພລິເຄຊັນຂອງເຮົາເນາະ ແມ່ນປົດລັອກທຸກຢ່າງທຸກຄົນ. ນີ້ ບໍ່ມີໂຄສະນາມາຂັດຂ້ອງ ມາຂັດຈັງຫວະໃນການດາວໂຫຼດນີ້ ນີ້ ແບບພຣີມຽມເນາະ. ແອັບຂອງເຮົານີ້ແມ່ນເປັນແອັບພຣີມຽມທຸກຄົນ ປົດລັອກທຸກຢ່າງ ເປັນ VIP ເນາະ ບໍ່ມີໂຄສະນາ. ສຳລັບໃຜທີ່ຢາກດາວໂຫຼດແອັບຕົວນີ້ນະ ແມ່ນສາມາດດາວໂຫຼດຢູ່ໃນແອັບ APK ດອນຕົວນີ້ເດີ ຫຼືແອັບອື່ນ ແອັບພລິເຄຊັນອື່ນກໍໄດ້. ແລ້ວມາເບິ່ງນຳວິດີໂອທີ່ເຮົາດາວໂຫຼດມາ ນີ້ ເຮົາສັງເກດເຫັນບໍ່ວ່າວິດີໂອມັນບໍ່ມີລາຍນ້ຳແບບຄືບາງຢ່າງຢູ່ເທິງວິດີໂອຂອງເຮົາ. ອີກວິທີໜຶ່ງເນາະ ສຳລັບໃຜທີ່ຕ້ອງການຢາກຈະໃຫ້ດາວໂຫຼດວິດີໂອໂດຍບໍ່ຕ້ອງອອກຈາກຕິກຕັອກ ຫຼືວ່າດາວໂຫຼດອັດຕະໂນມັດ ກໍໃຫ້ເຮົາມາຕິກໃສ່ເນາະ ຕິກຕົວນີ້ ສອງເນາະ ຕິກສອງເລີຍກໍໄດ້. ປຶບ ຕົວຢ່າງວ່າ ເຮົາມາເຂົ້າຢູ່ໃນແອັບຕິກຕັອກອີກເທື່ອໜຶ່ງ. ເຮົາຊິເຫັນມັນຂຶ້ນຢູ່ນີ້ ກົດດາວໂຫຼດເລີຍ ປຶບ ຖ້າຫາກເຫັນຄລິບນີ້ມີສາລະມີປະໂຫຍດ ກໍຝາກກົດຕິດຕາມຊ່ອງຢູທູບ ແລ້ວກໍແຟນເພຈ ຄັນທະວິໄສ ວັນນະຍຸດ ນີ້ເດີທຸກຄົນເດີ. ນີ້ ອັນນີ້ແມ່ນແຟນເພຈເນາະ. ຂ້າພະເຈົ້າຈະອັບລົງຊ່ອງໃຫ້ຄວາມຮູ້ໃນທາງແຟນເພຈກັບຊ່ອງຢູທູບ ຄັນທະວິໄສ ເທົ່ານັ້ນເນາະ.